ໂອເຄນະ ບັດນີ້ເຮົາກໍໃສ່ດ້ວຍພວກນີ້ ຊອດຫອຍ ຫອຍນາງລົມ ໃສ່ໜ້ອຍໜຶ່ງກໍໄດ້ເພື່ອຄວາມຫອມ ຄວາມແຊບ ຄວາມນົວ. ຕາມດ້ວຍແປ້ງນົວເນາະ ເຊື່ອງກັນ ຢ່າໃສ່ຫຼາຍ ຢ່າເຊື່ອງ ໂອເຄ ອັນນີ້ເຮົາກໍຕາມເຕີມນ້ຳໃສ່ ເຕີມນ້ຳໃສ່ ເພາະວ່າໝີ່ຂອງເຮົາເອົາລົງໄປ ຄັນຖ້າບໍ່ເຕີມນ້ຳໃສ່ມັນຈະບໍ່ສຸກເນາະ. ເຕີມນ້ຳໃສ່ເອົາລະດັບໃດລະດັບໜຶ່ງກໍໄດ້ ເພື່ອແບບໃຫ້ມັນນັ້ນກັບໝີ່ຂອງເຮົາ. ແປັບໜຶ່ງ ໃສ່ໃຫ້ມັນຮ້ອນໆ. ອາກາດມືດ ໄປນີ້ ໂອເຄຈ້ະ ໄປຢູ່ໂຊນນັ້ນບໍ່? ມືດບໍ່? ໂອເຄ ໄປເຮັດຈັ່ງໃດໃຫ້ມັນ ອາຮະ ໂອ້ ຊິຕາຍ. ໂອເຄເນາະ ເຮົາຊີມກ່ອນເນາະ ຊີມເບິ່ງໜ້ອຍໜຶ່ງ. ຮູ້ສຶກວ່າມັນຈາງ. ຈາງເຮົາກໍເອົາເກືອຕັກ ນີ້ມັນເກືອເນາະ. ເອົານ້ຳປາ ນ້ຳປາໃສ່. ແລະກໍຮູ້ສຶກວ່າມັນບໍ່ຫວານ ຂົ້ວໝີ່ເຮັດໃຫ້ມັນຫວານ ແລ້ວມັນຈະຮູ້ສຶກວ່າແຊບ ຫວານນົວ. ບັງຫົວ. ແຈງບັດນີ້ ມີກ້ອງໃໝ່. ເວລາເຮົາຂົ້ວນ້ຳຕານແລ້ວ ມາຮອດຂັ້ນຕອນນີ້ ເຮົາກໍປຸງຕາມໃຈ ເທົ່າທີ່ແບບວ່າຄິດວ່າລົດຊາດເຮົາຢາກໄດ້. ຖ້າມັນເຄັມກໍເອົາແປ້ງນົວໃສ່ນ້ຳຕານຕັດເນາະ, ຄັນຖ້າວ່າມັນບໍ່ຄົງລົດຊາດຫຍັງ ເຮົາກໍເອົາໃສ່ໂລດ. ອັນນີ້ຂົ້ວໝີ່ແບບບ້ານໆ. ສັບຊິບໍ່ຮ້ອນໄຟຫວາ? ເອົາໃຫ້ແມ່ນ້ອຍຊີມກ່ອນ. ລູກເປັນຄົນຂົ້ວນະ ແມ່ເປັນຄົນຊີມນະ. ແຮງ ຈັກບໍ່ຫວານເນາະ. ແມ່ບອກວ່າບໍ່ຫວານ ລູກກໍເຕີມນ້ຳຕານໜ້ອຍໜຶ່ງ ແລ້ວກໍຮູ້ສຶກວ່າມັນຈາງເນາະ. ໂອ້ ໃສ່ຫຼາຍເຄັມໆ ມັນບໍ່ຈາງຫວານນະ. ໂອເຄ ບັດນີ້ມາຮອດຂັ້ນຕອນນີ້ ເອົາໝີ່ໃສ່ເນາະ. ຮອດຂັ້ນຕອນເອົາໝີ່ໃສ່ແລ້ວ ນີ້ ໝີ່ທີ່ເຮົາແຊ່ໄວ້ເນາະ ເຮົາກໍຈະເອົາລົງ.